ສູນກາງອົງການພຸດທະສາສະໜາສຳພັນລາວ ໄດ້ຈັດພິທີບຳເພັນບຸນກຸສົນຖວາຍບຸນບູຊາຄຸນ ແດ່ພະອາຈານໃຫຍ່ ມະຫາບຸນມາ ສິມມາພົມ ປະທານສູນກາງອົງການພຸດທະສາສະໜາສຳພັນ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ສຳລັບວັນຖວາຍພະເພີງ ແມ່ນວັນເສົາ ວັນທີ 17 ພຶດສະພາ 2025 ນີ້. ວັນທີ 1 ພຶດສະພາ 2025 ເວລາ 18 ໂມງ, ສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຈັດພິທີບຳເພັນບຸນກຸສົນຖວາຍບຸນບູຊາຄຸນ ແດ່ພະອາຈານໃຫຍ່ ມະຫາບຸນມາ ສິມມາພົມ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ລະສັງຂານໃນວັນພະຫັດ ວັນທີ 17 ເມສາ 2025 ລວມສິລິອາຍຸ 92 ປີ, ວັດສາຍຸການ 72 ພັນສາ, ສະລີລະສັງຂານບຳເພັນກຸສົນຢູ່ທີ່ຫໍທຳມະສະພາສູນກາງ ອົງການພຸດທະສາສະໜາສຳພັນລາວຊັ້ນ 2 ວັດພະທາດຫຼວງເໜືອ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ໂດຍໄດ້ຮັບຄວາມເມດຕາສູດອະພິທຳມາຕິກາ ແລະ ເທສະໜາທຳຈາກຄະນະສົງສູນກາງ ອົງການພຸດທະສາສະໜາສຳພັນລາວ, ຄະນະທີ່ປຶກສາສູນກາງອົງການພຸດທະສາສະໜາສຳພັນລາວ, ໂດຍການນຳພາຂອງພະອາຈານໃຫຍ່ ບຸນປອນ ສອນສັກສິດ ຄະນະກຳມະການສູນກາງອົງການພຸດທະສາສະໜາສຳພັນລາວ. ເມດຕາສະແດງທຳມະເທສະໜາໂດຍພະອາຈານໃຫຍ່ ດຳລົງ ພິມາຈັກ ຄະນະປະຈຳຫົວໜ້າກຳມາທິການຕ່າງປະເທດສູນກາງອົງການພຸດທະສາສະໜາສຳພັນລາວ, ໄດ້ຮັບກຽດເປັນຄະນະເຈົ້າສັດທາໂດຍ ໜຶ່ງ ຄະນະຂອງຄອບຄົວທ່ານ ສົມສະຫວັດ ເລັ່ງສະຫວັດ ພ້ອມດ້ວຍພັນລະຍາ ແລະ ຄະນະຍາດຕິທຳ, ສອງ ຄະນະສົງວັດເທບພະນາລີດົງສະຫວາດ ນຳພາໂດຍພະອາຈານໃຫຍ່ ດາວເຮືອງ ຄຳປະເສີດ ຄະນະປະຈຳການຮອງຫົວໜ້າຫ້ອງການບໍລິຫານສູນກາງອົງການພຸດທະສາສະໜາສຳພັນລາວ. ສຳລັບການກຳນົດວັນຖວາຍພະເພີງ ແມ່ນວັນເສົາທີ 17 ພຶດສະພາ 2025 ນີ້, ກົງກັບມື້ແຮມ 6 ຄ່ຳ ເດືອນ 6 ລາວ.